ມື້ນີ້ມີປູນພີ່ນ້ອງເອີຍ ແລ້ວກະທໍ່ເນາະ ແລ້ວກະຂໍ້ງໍ ຢູ່ໃນລົດພຸ້ນ ຂໍ້ງໍ ບ່າວແສນຊື້ມາຢູ່. ອັນນີ້ແຮ່ຊາຍນີ້ ກັບເມືອອີກຮອບນີ້ເນາະ. ອໍ ກັບເມືອອີກຮອບນີ້ນີ້ ມັນກັບມາລົດນີ້ບໍ່? ລົດອັນ ໃຊ້ລົດອັນນີ້ບໍ່ມາ? ໂດຍ ໃຊ້ລົດນີ້. ພີ່ນ້ອງເອີຍ ເຄື່ອງດື່ມເຢັນໆ ໂດຍ ໂດຍ ເຄື່ອງດື່ມເຢັນໆ ພີ່ນ້ອງເອີຍ ມາກັນສາມຄົນຄືເກົ່າມື້ນີ້ ຈວດຈາດຢູ່ດີເນາະ ທີມງານເພິ່ນກະ. ໂອເຄ ໂອເຄ ຄືມື້ນີ້ກະມີສັ່ງບລັອກມາພີ່ນ້ອງເອີຍເນາະ ສັ່ງບລັອກມານີ້ 285 ກ້ອນເນາະ 285 ກ້ອນ ກໍຖືວ່າຫຼາຍເຕີບຢູ່ພີ່ນ້ອງເອີຍ. ໂດຍ ກໍພໍດີ ຊິເຮັດກວ້າງປະມານເທົ່າໃດກ່ອນນີ້ບ່າວນົງ? ບ່າວນົງວ່າຕາມຄິດໄລ່ກໍພໍວ່າ ກວ້າງອອກຈັ່ງຊີ້ນະ ສາມ ແລ້ວກໍຫານກັນ ຢ່າງໜຶ່ງ 140 ກັບ 160 ສອງ ໂດຍ ສອງຫ້ອງເດ້. ໂອ້ ໂດຍ ຊິເຮັດສອງຫ້ອງບໍ່? ໂດຍ ເຮັດຫ້ອງຫາອະນາຄົດຫັ້ນນະ. ເອີ ໂດຍ ອາບນ້ຳບໍ່? ໂດຍ ອາບນ້ຳ ບໍ່ໄດ້ກໍເຮັດແຍກເນາະ. ໂດຍ ເຮັດແຍກ ກໍເລີຍ ບໍ່ໄດ້ກໍຊິເຮັດເປັນສອງຫ້ອງເນາະ. ແຕ່ກີ້ວ່າຊິເຮັດຫ້ອງດຽວນັ້ນແຫຼະ ຫ້ອງນີ້ຊິປະໂລ່ງເລີຍ ແຕ່ວ່າມຸງຊື່ໆ ພໍໄດ້ຕາກຜ້າຕາກແພ ພໍໄດ້ອັນນີ້ ກໍເລີຍວ່າຊິມີແຜນວ່າຊິເຮັດເປັນສອງຫ້ອງບັດນີ້ເນາະ. ໂດຍ ແຕ່ວ່າໂຕຫ້ອງອັນທີ່ເຮົາຖ່າຍນີ້ເຮັດ ບໍ່ເຮັດໃຫຍ່ປານໃດກໍໄດ້. ໂດຍ ເອົາໂຕຫ້ອງອາບນີ້ກວ້າງກວ່າ. ໂດຍ 160 ນີ້ເປັນ 160 3 ລ້ານ 3 ແສນກີບ ພີ່ນ້ອງເອີຍເນາະ. 6,000 ນີ້ເພິ່ນບໍ່ໄດ້ເອົາເນາະ 6,000 ນີ້ ໂດຍ ເພິ່ນເອົາແຕ່ 3 ລ້ານ 3 ແສນ ພີ່ນ້ອງເອີຍເນາະ. ເບິ່ງປູນນີ້ເພິ່ນສອບໜຶ່ງເທົ່າໃດ? 3 ລ້ານ 3 ແສນ ປູນຂຽວ ສອບໜຶ່ງ 83 ພັນ ຕາມນີ້ເລີຍແຫຼະ ບ່າວນົງເອີຍ ແລ້ວຄຸ້ມລາຄາກະຕາມບິນນີ້ເລີຍ. ໂດຍ 3 ລ້ານ 3 ແສນ. ຫາກຊາຍນຳເພິ່ນນີ້ ຖືວ່າເພິ່ນກໍເອົານຳເຮົາຖືກຢູ່. ໂອ້ ບ່າວແສນສັ່ງ ອັນນີ້ເພິ່ນລວມຄ່າຊາຍພ້ອມ. ແຮ່ຊາຍພ້ອມໄດ້ນີ້ນະ ເພາະວ່າຂ້ອຍສັ່ງຢູ່ອັນ ອ້າວ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ບ້ານເຮືອນຊານຂອງທາງບ່າວນຸ່ງ ພີ່ນ້ອງເອີຍເນາະ. ບາດນີ້ລົດສະຕາດບໍ່ຕິດບາດ ກຳລັງມາຮອດກິນນີ້ ພີ່ນ້ອງເອີຍເນາະ. ເພິ່ນເປັນຄົນປູນລົງແລ້ວແຫຼະ ພີ່ນ້ອງເອີຍ ປູນ 10 ກະສອບເນາະ ສັ່ງມາໃຫ້ທາງບ່າວນຸ່ງເພິ່ນເຮັດຫ້ອງນ້ຳ ພີ່ນ້ອງເອີຍ. ມີ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ແລ້ວກະທໍ່ເຄິ່ງໜຶ່ງ ພີ່ນ້ອງເນາະ 2 ແມັດ ແລ້ວກະມີບລັອກນຳ ພີ່ນ້ອງເອີຍເນາະ. ບລັອກນີ້ຈົນເຕັມລົດເລີຍ ໂຕເນາະ. ເອົາໃຫ້ເພິ່ນເອົາບລັອກເອົາຫຍັງລົງຊະກ່ອນ ພີ່ນ້ອງເອີຍເນາະ. ກຳລັງເດີນທາງກັບມາຮອດນີ້ ບ່າວແສນກໍໄດ້ ພີ່ນ້ອງເອີຍເນາະ. ປາໂທ້ ເອົາ ພີ່ນ້ອງເອີຍ ຫາຍໜ້າຫາຍຕາໄປເບິດມື້ເລີຍມື້ນີ້ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ພໍດີວ່າມື້ເຊົ້ານີ້ ພີ່ນ້ອງເອີຍເນາະ ພາທາງນ້ອງຊາຍ ຫຼືວ່າທາງບ່າວລຳ ຜູ້ທີ່ທາງບ່າວແສນໄປຮັບເພິ່ນມາແຕ່ໄທຫັ້ນແຫຼະເນາະ. ຫຼັງຈາກທີ່ວ່າພາເພິ່ນໄປຫາໝົດຫາໝໍ ກວດຢູ່ໂຮງໝໍ ພີ່ນ້ອງເອີຍເນາະ ກະວ່າຂໍ້ມີນ້ຳບວມວ່າຊັ້ນນະ. ພໍມາກິນເຫັດກິນຢາແລ້ວກະບໍ່ຊ່ວງບໍ່ເຊົາ ພີ່ນ້ອງເອີຍເນາະ ກະເລີຍ ບາດນີ້ກະເລີຍພາເພິ່ນໄປຫາໝໍ ຫາໝໍທຳວ່າຊັ້ນຊະເນາະ ພີ່ນ້ອງເອີຍ. ໝໍທຳ ແບບວ່າໃຫ້ເພິ່ນເບິ່ງໃຫ້ຊີ້ນະ ເບິ່ງໃຫ້ວ່າມີຄົນເຮັດຄົນລອງບໍ່ ຈັ່ງຊັ້ນຈັ່ງຊີ້ບໍ່ ຊີ້ນະ ພີ່ນ້ອງເອີຍເນາະ. ປາກົດວ່າພາເພິ່ນໄປແລ້ວກະ ປາກົດວ່າຜົນອອກມາວ່າ ຫຼັງຈາກທີ່ວ່າໄດ້ແຕ່ງຂັນແຕ່ງຫຍັງ ຫາເພິ່ນແລ້ວນະ ໃຫ້ເພິ່ນເບິ່ງກ່ຽວກັບພະຍາດພະເຍົານີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນວ່າຄົນເຮັດຄົນລອງວ່າຊັ້ນເນາະ ຖືກຫວ່ານເຂົາວ່າຊັ້ນ ພີ່ນ້ອງເອີຍເນາະ. ກໍເລີຍວ່າ ໂອ້ຍເນາະ ກໍເລີຍວ່າແລ່ນວຽກທາງນັ້ນແດ່ ທາງໝໍແສນກໍໄດ້. ບາດນີ້ເພິ່ນກໍໄດ້ຮັບເນາະ ຖືວ່າທາງຄອບຄົວແຫຼະ ເພິ່ນກໍເລີຍໄດ້ຮັບມາປິ່ນປົວບາດນີ້ ພີ່ນ້ອງເອີຍເນາະ. ແຕ່ວ່າມາຖອດໃຫ້ຫັ້ນແຫຼະເນາະ ຄັນຊິເວົ້າແລ້ວກໍ ພີ່ນ້ອງເອີຍ. ອັນນີ້ກໍເນາະ ເປັນຄວາມເຊື່ອສ່ວນບຸກຄົນເດີ ພີ່ນ້ອງເດີເນາະ ໃຊ້ພິຈາລະນາໃນການຮັບຊົມຮັບຟັງເນາະ. ເຮົາກໍຫາທຸກວິທີທາງຫັ້ນແຫຼະ ພີ່ນ້ອງເອີຍ ເພື່ອຢາກໃຫ້ດີໃຫ້ເຊົາເນາະ. ເອົາ ດຽວຈັ່ງວ່າກັນເລື່ອງນີ້ ພີ່ນ້ອງເອີຍເນາະ. ດຽວເຮົາໄປເບິ່ງນຳໝໍນຸ່ງກ່ອນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ຕອນນີ້ເພິ່ນກໍກຳລັງຂົນບລັອກລົງ ດຽວຊິໄປເອົາເຄື່ອງດື່ມມາໃຫ້ເພິ່ນກ່ອນ ພີ່ນ້ອງເອີຍ. ຊື້ເຄື່ອງດື່ມມາໃຫ້ເພິ່ນຢູ່ມື້ນີ້ເນາະ. ເພິ່ນມາກັນຈັກຄົນເດ້? ສາມຄືເກົ່າ ພີ່ນ້ອງເອີຍ ມາກັນສາມຄົນ. ທາງແມ່ບ່າວນົງເພິ່ນກະເອົານ້ຳເອົາໃນໄປແລ້ວ ພີ່ນ້ອງເອີຍ. ປາດໂທ້ ຝົນຊິແລ້ວເລີຍ ໄວອີ່ຫຼີເນາະ ໄວອີ່ຫຼີນີ້ ພີ່ນ້ອງເອີຍ. ບ່າວແສນຊິຖ່າຍນຳຈົນບໍ່ທັນເລີຍເນາະ ໄວອີ່ຫຼີນີ້. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ເຈົ້າຫິວມາແລ້ວນະ. ໂດຍ ສະບາຍດີ. ໂດຍ ສະບາຍດີບ່າວນົງເນາະ. ໂທ້ ລວດເລັວທັນໃຈດີເນາະ ຈວດຈາດດີ. ໂທ້ ຖືວ່າລົງຈອດປັບກັນ ລົງມາເລີຍ. ລວດດີ ບໍ່ຢູ່ ຂ້ອຍເປີດກ້ອງຈົນບໍ່ທັນ. ເປີດກ້ອງບໍ່ທັນໂລດ. ເປີດກ້ອງນຳຕົນຊິບໍ່ທັນ ພີ່ນ້ອງເອີຍເນາະ. ພໍດີຕາມຫຼັງກັນມາເລີຍເນາະ ຫຼັງຈາກທີ່ແລ້ວວຽກທາງບ້ານ ແລ້ວກະພາກັນເຂົ້າມາພີ້ເລີຍ. ຕອນແລກວ່າຊິມາຕັ້ງແຕ່ເຊົ້າພຸ້ນແຫຼະເນາະ ພໍດີຄາວຽກ ພີ່ນ້ອງ ກໍເລີຍຍັງບໍ່ໄດ້ເຂົ້າມາ ມາຮອດຊ່ວງຕອນບ່າຍໆມື້ນີ້ເນາະ. ໂຕ 200 ກ້ອນປາຍ 200 ປາຍກ້ອນກໍບໍ່ໄດ້ໜ້ອຍເດ້ນີ້ເນາະ. ພີ່ນ້ອງເອີຍ ບໍ່ໄດ້ທຳມະດາ ຫຼາຍເຕີບ. ໃຄແຕ່ວ່າຝົນບໍ່ຕົກເນາະ ຄືຊິເບິດແລ້ວແຫຼະຝົນບາດນີ້. ຄືຊິເບິດແລ້ວແຫຼະຝົນກັບ ພີ່ນ້ອງເອີຍ. ລຸ້ນວ່າຝົນຊິຕົກ ກ່ຽວເຂົ້າປະໄວ້. ຢູ່ ຍັງໄດ້ອີກ. ມື້ນີ້ມີປູນ ພີ່ນ້ອງເອີຍ ແລ້ວກະທໍ່ເນາະ ແລ້ວກະຂໍ້ງໍ ຢູ່ໃນລົດພຸ້ນ ຂໍ້ງໍ ບ່າວແສນຊື້ມາຢູ່. ອັນນີ້ແຮ່ຊາຍນີ້ ກັບເມືອອີກຮອບນີ້ເນາະ. ອໍ ກັບເມືອອີກຮອບນີ້ນີ້ ມັນກັບມາລົດນີ້ບໍ່? ໃຊ້ລົດອັນນີ້ບໍ່ມາ? ໂດຍ ໃຊ້ລົດນີ້. ພີ່ນ້ອງເອີຍ ເຄື່ອງດື່ມເຢັນໆ ໂດຍ ໂດຍ ເຄື່ອງດື່ມເຢັນໆ ພີ່ນ້ອງເອີຍ. ມາກັນສາມຄົນຄືເກົ່າມື້ນີ້ ຈວດຈາດດີເນາະ ທີມງານເພິ່ນກະ. ໂອເຄ ໂອເຄ ມີແຕ່ວ່າມາຮອບທີສອງນີ້ອາດຈະບໍ່ໄດ້ພໍ້ບ່າວແສນ ພີ່ນ້ອງເອີຍເນາະ ແຕ່ວ່າກະແລ້ວບ່າວນຸ່ງຫັ້ນແຫຼະເນາະ. ພໍຊິໄດ້ເຂົ້າໄປບ້ານອີກບ້ານໜຶ່ງນະ ບ່າວນຸ່ງເອີຍ. ເຈົ້າເຂົ້າໄປບ້ານປ້າກ້ວຍບໍ່ມື້ນີ້? ເມື່ອວານນີ້ເຂົ້າ. ເອົານີ້ໃຫ້ບ່າວນຸ່ງຕື່ມ. ໂດຍ ໂດຍ ວານນີ້ເຂົ້າໄປຢູ່ເນາະ. ໂດຍ ທຳໄມໄດ້ກ່ອນ. ວ່າຊິເຂົ້າໄປອີກຢູ່ມື້ນີ້ກະ ວ່າຊິເຂົ້າໄປຖາມເບິ່ງເລື່ອງດິນນະ ເປັນຈັ່ງໃດກໍ ບ່າວນຸ່ງ ຄືວ່າເຫັນເຈົ້າເຂົ້າໄປ ດິນແມ່ຮ້າງລູກຫ້ານະ. ໂດຍ ເຂົ້າໄປເມື່ອວານນີ້ຫັ້ນ ເອື້ອຍເພິ່ນທີ່ວ່າຢູ່ເຮືອນຂ້າງໆ ອາຢຳຫັ້ນເນາະ. ອໍ ເພິ່ນກໍສະເໜີວ່າ 25,000 ບໍ່. ອໍ 25,000 ບໍ່? ແມ່ນ ກໍເລີຍວ່າ ຕ້ອງໄປເບິ່ງ. ແມ່ນທີ່ອັນວ່າບ່າວແສນໄປເບິ່ງມື້ນັ້ນຢູ່ບໍ່? ໜ້າຈະແມ່ນ. ແມ່ນບໍ່? ໂດຍ ໜ້າຈະແມ່ນ. ອັນນັ້ນໜ້າຈະເປັນລູກຂອງເພິ່ນບໍ່? ເພິ່ນໄດ້ເວົ້າບໍ່ ຈັກວ່າຄູນເທົ່າໃດ ຄູນເທົ່າໃດ? ບໍ່ໄດ້ວ່າ ແຕ່ວ່າມີແຕ່ຊີ້ ອັນຄ່ານັ້ນ ຄ່ານັ້ນ. ຄັນໄດ້ລະດັບສວນເຮົານີ້ຍັງວ່າໄຄ ລະດັບນີ້. ແຕ່ວ່າຄັນ ບໍ່ ວ່າຊິເຂົ້າໄປມື້ນີ້ແຫຼະ ຊິໃຫ້ເພິ່ນ ແທກວັດ ແທກວັດແທກເລີຍວ່າປະມານນີ້ ຫຼືວ່າ 10 ຄູນ 20 ຫຼືວ່າ 15 ຄູນ 20 ຫຼືວ່າອີ່ຫຍັງກໍແລ້ວແຕ່ ເພິ່ນເວົ້າອອກມາຊີ້ໂລດນະ. ໂດຍ ເຮົາກໍຈະໄດ້ເຫັນພາບມັນເລີຍຊີ້ນະ. ແມ່ນຢູ່. ອັນນີ້ ອັນຄ່ານັ້ນ ຄ່ານັ້ນ ເຮົາກໍເລີຍກະເອົາຄືກັນ. ກໍເລີຍບໍ່ຮູ້ວ່າໃນລາຄານີ້ນະ ຊິໄດ້ໜ້ອຍຫຼືໄດ້ຫຼາຍເນາະ. ແມ່ນ. ມັນຍັງບໍ່ທັນເຫັນຮູບປະທຳນະ ມີແຕ່ວ່າເປັນນາມປະທຳຊີ້ໃຫ້ ກໍເລີຍວ່າ ອ້າວ ເຮົາກໍເລີຍບໍ່ໄດ້ຖາມ ອັນ ຖາມຫຼາຍ ກໍເລີຍ ເອົ້າ ລາຄາສ່ຳນີ້ກໍຖືວ່າ ມື້ນີ້ເຂົ້າໄປບໍ່ມື້ນີ້ ຫຼືວ່າຈັ່ງໃດ? ຈັ່ງວ່າ ຄັນວ່າບໍ່ຄາຫຍັງກໍ ໂດຍ ເຂົ້າໄປນຳກັນກໍໄດ້ເນາະ. ໂດຍ ໂດຍ ແລ່ນເຂົ້າໄປ ຖ້າວ່າແຮ່ຊາຍເພິ່ນມາກໍໃຫ້ເພິ່ນເອົາລົງກໍໄດ້ ເຮົາກໍຢູ່ແຖວນີ້ແຫຼະເນາະ. ໂດຍ ໂດຍ ເອົາລົງໄວ້ໝ່ອງໃດໝ່ອງໜຶ່ງ ແຖວກໍຊິໄປ ແຕ່ວ່າ ໄປຖາມເບິ່ງນຳກັນນະ. ຊິໄປທາງລັດດອກ ໄປຢູ່ ໄປພໍ້ກັນຢູ່ພຸ້ນເນາະ. ໂດຍ ໄປທາງລັດ ມີຢູ່ ໄປໄດ້ແຕ່ລົດຈັກກັບລົດໄຖ. ແມ່ນ ໄປບໍ່ໄດ້. ໂອ້ ພີ່ນ້ອງເອີຍເນາະ ເອົາ ດຽວຈັ່ງວ່າກັນໂຕນັ້ນເນາະ. ໂດຍ ມາເວົ້າເລື່ອງໂຕນີ້ກ່ອນພີ່ນ້ອງເອີຍ ຄືມື້ນີ້ກະສັ່ງບລັອກມາພີ່ນ້ອງເອີຍເນາະ ສັ່ງບລັອກມານີ້ 285 ກ້ອນເນາະ. 285 ກ້ອນກໍຖືວ່າຫຼາຍເຕີບຢູ່ພີ່ນ້ອງເອີຍ. ໂດຍ ກໍພໍດີ ຊິເຮັດກວ້າງປະມານເທົ່າໃດກ່ອນນີ້ບ່າວນົງ? ບ່າວນົງວ່າຕາມຄິດໄລ່ກໍພໍວ່າກວ້າງອອກຈັ່ງຊີ້ນະ ສາມ ແລ້ວກໍຫານກັນ ຢ່າງໜຶ່ງ 140 ກັບ 160 ສອງ ໂດຍ ສອງຫ້ອງເດ້. ໂອ້ ໂດຍ ຊິເຮັດສອງຫ້ອງບໍ່? ໂດຍ ເຮັດຫ້ອງຫາອະນາຄົດຫັ້ນນະ. ໂດຍ ອາບນ້ຳບໍ່? ໂດຍ ອາບນ້ຳ. ບໍ່ໄດ້ກໍເຮັດແຍກເນາະ. ໂດຍ ເຮັດແຍກ. ກໍເລີຍ ບໍ່ໄດ້ກໍຊິເຮັດເປັນສອງຫ້ອງເນາະ. ແຕ່ກີ້ວ່າຊິເຮັດຫ້ອງດຽວນັ້ນແຫຼະ ຫ້ອງນີ້ຊິປະໂລ່ງເລີຍ ແຕ່ວ່າມຸງຊື່ໆ ພໍໄດ້ຕາກຜ້າຕາກແພ. ພໍໄດ້ອັນນີ້ ກໍເລີຍວ່າຊິມີແຜນວ່າຊິເຮັດເປັນສອງຫ້ອງບັດນີ້ເນາະ. ໂດຍ ແຕ່ວ່າໂຕຫ້ອງອັນທີ່ເຮົາຖ່າຍນີ້ ບໍ່ເຮັດໃຫຍ່ປານໃດກໍໄດ້. ໂດຍ ເອົາໂຕຫ້ອງອາບນີ້ກວ້າງກວ່າ. ໂດຍ 160 160 ກັບ 140 ພໍດີເປັນ ໂດຍ 300. 300 ກໍຄື 3 ເມັດນັ້ນແຫຼະ. ຍັງເຫຼືອແຕ່ແຮ່ກັບຊາຍບັດນີ້ພີ່ນ້ອງເອີຍເນາະ. ໂດຍ ແຕ່ວ່າຫົວສ້ວມນະກໍຍັງບໍ່ທັນໄດ້ຊື້ມາພີ່ນ້ອງເອີຍເນາະ ມີແຕ່ເຮັດໄປຊະກ່ອນເນາະ. ໂດຍ ຄຳວ່ານັ້ນກໍເຮັດ ໂດຍ ເພາະວ່າເອົາໄວ້ນຳຫຼັງຕົວນັ້ນນະ ວ່າ ໂດຍ ເຮົາເຮັດແບບຕີແບບອີ່ຫຍັງ ເຮັດຈົນເທົ່າຂັ້ນຕອນຊິຕັ້ງຊະກ່ອນພີ່ນ້ອງເອີຍເນາະ. ຕົວນັ້ນເອົາໄວ້ທີຫຼັງ. ເຮົາສັ່ງເຄື່ອງຕົວນີ້ມາກ່ອນເນາະ. ຊິເປັນຊ່າງເອງແລ້ວບັດນີ້. ໂອ້ ວ່າຊິ ປະສົບການມາຈາກຫ້ອງນ້ຳອ້າຍສວນ. ຂອງອ້າຍສວນນະ ມີແຕ່ວ່າຕັ້ງອັນນັ້ນຊື່ໆ ແຕ່ຕົວນີ້ມັນຊິຫຼາຍກວ່ານັ້ນ. ເນາະ ຖືວ່າໄດ້ໄປເຮັດຊ່ອຍບ່າວສວນ ກໍໄດ້ມາເຮັດຫ້ອງນ້ຳເຈົ້າຂອງອີກບາດນີ້ເນາະ. ໂດຍ ເອົາລົງຖົມຮຽບຮ້ອຍແລ້ວບໍ່ ບ່າວນົງ? ໂດຍ ຖົມແລ້ວ. ຂຸດເດ້? ຂຸດແລ້ວ. ໂຕນີ້ນີ້ຊິເອົາຊັນສ່ຳໃດນີ້ເນາະ? ໂຕນີ້ຄືຊິບໍ່ໄດ້ຊັນ. ອໍ ເອົາ ທໍ່ເຮົາກໍວາງໃສ່ນີ້ແມ່ນບໍ່ລະ? ໂດຍ ມັນຈະຕັ້ງຢູ່ບໍ່ລະ? ໂຕຫົວມັນຫັ້ນເນາະ. ຊັນຫຼາຍກໍຕັ້ງບໍ່ໄດ້ເດ້. ມັນຊິ ເພາະວ່າຢ້ານທໍ່ ປົກກະຕິຢາກໃຫ້ມັນລຽບຈັ່ງຊີ້ເນາະ. ອັນນີ້ຮູ້ສຶກວ່າໂຕນີ້ສູງກວ່າ ໂຕນັ້ນຕ່ຳ. ເພາະວ່າຖ້າມັນແຫງນຫຼາຍນະ ປາກທໍ່ຕົວເຮົາຊິຕັ້ງຫົວສ້ວມນະ ມັນຈະແອນ. ອໍ ມັນຊິບໍ່ໄດ້ແບບຊີ້ນະ. ໂດຍ ຕ້ອງໃຫ້ມັນຢູ່ໃນລຳດັບແບບວ່າໄດ້ນະ. ເຮົາກໍປັບເອົາແຫຼະ ເຮົາກໍ ບັດນີ້ຍັງຊິເທພື້ນອີກເດ້ບັດນີ້ ພື້ນມັນນີ້ ກໍຊິພີ້ແຫຼະເນາະ. ແລ້ວຖ້າເບິ່ງຕົວຈິງນຳກັນບັດແຫຼະເນາະ. ຖ້າຊັ້ນກໍເອົາຕົວນີ້ລົງ ເອົາຕົວນີ້ເກຍລົງໃຫ້ຕ່ຳ. ຊັ້ນກໍໄດ້. ໂດຍ ຕ່ຳ ເພາະວ່າຄືມັນສູງຢູ່ແລ້ວທາງນີ້ເນາະ. ຫ້ອງ ຄືພື້ນທີ່ຫ້ອງນ້ຳບ່າວນົງນີ້ມັນສູງເດ້ພີ່ນ້ອງເອີຍ. ມັນໄດ້ແບບເລີຍ ເພາະວ່າໜ້າດິນເພິ່ນມັນໄປຈັ່ງຊີ້ເດ້. ມັນກໍເລີຍຄ້ອຍໄປຊີ້ເລີຍບັດນີ້. ໂດຍ ແຕ່ຊິເອົາທໍ່ໜຶ່ງມາຕັ້ງໄວ້ປຶບນີ້ກໍຍັງ ແຮງຊິສູງ. ແຮງບໍ່ໄດ້ເວົ້າ ແຮງຄັກເດ້. ແມ່ນ ສົມມຸດວ່າເອົາທໍ່ໜຶ່ງມາຕັ້ງປຶບນີ້ ພື້ນຕົວນີ້ໃຫ້ມັນໄລ່ສ່ຳນີ້ເລີຍ. ຍິ່ງເຮົາເທຂຶ້ນໄປໃຫ້ມັນໄລ່ແບບ ລະດັບເນາະ ລະດັບນີ້ເລີຍນີ້ ລະດັບໜ້າດິນຕົວນີ້ນີ້ ມັນຊິປະມານທໍ່ໜຶ່ງໂລດຢູ່ໃນນີ້ນະ. ໂດຍ ຄັນວ່າຫົກທໍ່ນີ້ພໍດີ ພໍດີ ໄປເບິ່ງນີ້ເດ້. ແມ່ນ ເອົ້າ ແຕ່ກໍປັບໜ້າດິນໃຫ້ມັນສ່ຳກັນເລີຍນະ. ຖ້າວ່າມັນຕ່ຳຊີ້ນະ ແມ່ນຢູ່ ແຕ່ວ່າຄືວ່າເອົາ ເວົ້າໃນອະນາຄົດນະ ຄືວ່າມັນ ຄືວ່າ ໃຊ້ຫຼາຍເນາະ. ຄືວ່າແຫຼະ ມັນພື້ນທີ່ມັນບໍ່ແມ່ນພື້ນທີ່ພຽງ ພີ່ນ້ອງເອີຍເນາະ. ມັນກໍນ້ຳມັນຜ່ານໄປພຸ້ນເລີຍຢູ່ເດ້. ຖ້າພື້ນທີ່ພຽງນີ້ເຮັດ ເຂົາວ່າເຮົາເຮັດພຽງຊິໄດ້ບໍ່ໄດ້ນະ ມັນຊິໜູນຫັ້ນນະ. ອັນນີ້ນະ ອັນນີ້ນະບໍ່ໄດ້ເຈາະແມ່ນບໍ່ ບ່າວນຸ່ງ? ເຈາະ ເຈາະຄື ເຈາະຄືກັນບໍ່? ໂດຍ ເອີ ເຈາະຈາກຕົວນີ້ມານີ້ເນາະ. ອັນນີ້ ເທິງຄືກັນບໍ່? ໂດຍ ເຈາະເທິງຄືສູດຂອງທາງອ້າຍສວນຄືກັນ. ແມ່ນ. ກໍຊິຕົວນີ້ເທິງ ຕົວນີ້ສູງ ຕົວນີ້ຕ່ຳ. ຖ້າເບິ່ງນຳກັນບັດແລ້ວພີ່ນ້ອງເອີຍເນາະ. ທາງບ່າວນຸ່ງເພິ່ນກໍຊິອັບເດດໃຫ້ເບິ່ງຢູ່ດອກເນາະ. ໂດຍ. ເພາະວ່າເພິ່ນເປັນຊ່າງເອງເດ້ບັດນີ້ ພີ່ນ້ອງເອີຍ. ຊ່າງຈຳເປັນ. ບຸກແຖວນີ້ກ່ອນເນາະ. ໂດຍ. ຊິໄດ້ບຸກແຖວນີ້ ຢ້ານບໍ່ໄດ້ໄປໃສ. ມື້ໃດຊິເລີ່ມນີ້? ກໍຄິດວ່າ ເຄື່ອງກະ ມື້ນີ້ເຮົາກໍມີ ແຕ່ວ່າຕົວນີ້ນະ ຈະເຮັດໄວ້ກ່ອນ ຕັ້ງເສົາ. ໂດຍ. ຫຼືວ່າເຮົາຂຸດຂຸມເທກັນເປື້ອນໄວ້. ໂດຍ. ແລ້ວກໍຕັ້ງເສົາໄວ້ເນາະ. ຂຸດຂຸມແລ້ວກໍເທຕີນເນາະ ຕີນເສົາໄວ້ ຕີນເສົາໄວ້. ແຕ່ວ່າຫາຍັງຫຍັງແດ່ບັດນີ້ ບ່າວນຸ່ງ ມາເຄື່ອງຂອງມັນ ເຮົາມາໃສ່ ມັນຕ້ອງ ຫ້ວຍ ມັນຊິບໍ່ຕ້ອງມີເຫຼັກນຳບໍ່? ມີເຫຼັກນຳຢູ່ບໍ່? ເຫຼັກເທກົກເທຄານເນາະ. ບໍ່ເທ ບໍ່ເທຄານຢູ່ບໍ່? ບໍ່ເທກໍໄດ້. ມັນເຫັນເຂົາວ່າຢູ່ ອັນຫ້ອງນ້ຳນີ້ທີ່ຈິງກໍບໍ່ໃສ່ເສົາກໍໄດ້ ເຂົາວ່າ ກໍທັບໆ ແຕ່ເຂົາເຈົ້າຄັດກັນຂຶ້ນໄປກໍຍັງໄດ້ເນາະ. ໂດຍ ແມ່ນ ພໍຮອດສຸດໆແລ້ວເຂົາເຈົ້າຊິເອົາເຫຼັກ ມີແຕ່ເອົາເຫຼັກຕະປູຫັ້ນແຫຼະ. ໂດຍ. ເວລາເຮົາກໍ່ນະ ເອົາເຫຼັກຕະປູມາຊີໃສ່ ແລ້ວກໍກໍ່ກັນຂຶ້ນເລີຍ. ອໍ. ເທົ່ານັ້ນແລ້ວມັນກໍຈັ່ງແໜ້ນເນາະ. ແມ່ນ. ມັນຈັ່ງບໍ່ແຕກນະ ຂອບມັນນະ. ໂດຍ. ເວລາເຈົ້າກໍ່ແຫຼະ ເອົາສະຫວ່ານມາເຈາະ ແລ້ວກໍ ເຈາະເສົາເນາະ. ເຮົາໃສ່ຂັດໆໆ ຕາມທີ່ໝ່ອງເຮົາກໍ່ຊີ້ນະ. ໂອ້. ຖ້າເຮົາໃສ່ທຸກກ້ອນເລີຍນີ້ແຮງຄັກ ໝ່ອງທີ່ມັນຊິຍຶດໄວ້ເລີຍເດ້. ແມ່ນ. ມັນຈະ ຄອນກຣີດໄດ້ບໍ່? ຕະປູຄອນກຣີດນະ. ໂອ້ຍ ສ່ວນຫຼາຍກໍມັນວ່າມັນກໍບໍ່ຢາກເຂົ້າປານໃດເດ້ ເວລາເຮົາຕອກກໍໄດ້ ບໍ່ສູ້ເລື່ອງເຈາະເນາະ. ສະຫວ່ານເດ້ຕິ. ເຈາະເອົາ ແລ້ວກໍເອົາເຫຼັກຕະປູສົບໃສ່. ອໍ. ແຄ່ນັ້ນນະ ໃຫ້ມັນແໜ້ນນະ ມັນຂັດກັນ. ກ້ອນທີ່ວ່າມັນຕິດກັບອັນເສົານະ. ໂດຍ. ໃສ່ຕົວນັ້ນແຫຼະ ໃສ່ຂ້າງນັ້ນຂ້າງນີ້ແຫຼະ ໃສ່ຄຳວ່າຜູ້ໃດ ອັນນີ້ສຳລັບຄົນທີ່ແບບວ່າເຮັດຄັກ ເນັ້ນມາດຕະຖານນະ. ມາດຕະຖານ. ຖ້າວ່າບໍ່ເນັ້ນແລ້ວກໍກໍ່ໄປໂລດ ອັນໃດກໍຢ່າມັນ. ອະນາຄົດບໍ່ແນ່ ຢ້ານມັນງະເນາະ. ເອົາດີໄດ໋. ໂດຍ. ຖ້າມັນມີຕົວດຶງໄວ້ຈາກເສົານະ ບໍ່ເປັນຫຍັງ. ໂດຍ ຖືກ ໆ. ແຕ່ວ່າຄານນີ້ກະບໍ່ຍາກດອກ ສົມມຸດວ່າເຮົາຕັ້ງເສົາຂຶ້ນແລ້ວປຸບແມ່ນບໍ່ ໜ້າດິນນີ້ ມີແຕ່ເຮົາເອົາບລັອກນະມາວາງໃສ່ຕາມພື້ນມັນ ແລ້ວກະ ຫຼືວ່າເຮົາເອົາ ຫຼືວ່າມັນ ສົມມຸດວ່າມັນກໍຕ້ອງເອົາບລັອກນີ້ເນາະ ໜ້າບລັອກຊີ້ນະ. ໂດຍ. ເຮົາວາງຕາມພື້ນມັນປຶບ ແລ້ວກະກໍ່ຂຶ້ນເລີຍ ກໍໄດ້. ວາງໃຫ້ມັນເປັນ ກະແໜ້ນ ລາຍນອນເນາະ. ແລ້ວຄ່ອຍກໍ່ຂຶ້ນ. ແລ້ວເຮົາກໍກໍ່ຕາໃຫ້ມັນໄດ້ລຳລັບມັນ ແລ້ວກໍເຮົາກໍ ໂດຍ ເອົາປູນສີເທ ຫຼືວ່າບໍ່ຢາກເທກໍໄດ້ ຍຶດໄວ້ກ່ອນ ກໍໄດ້ແລ້ວພີ່ນ້ອງເອີຍ. ປາດໂຕ ຄິດຍາກຢ້ານພາດເດ້. ພາດດອກວ່າ ຊ່າງຈັກຄົນຊິເຮັດນີ້? ກະຄັນອ້າຍຢູ່ກະໃຫ້ອ້າຍຊ່ອຍ. ແຕ່ວ່າບໍ່ຢູ່ກະຊິຄ່ອຍໆເຮັດໄປນີ້ແຫຼະ ຄ່ອຍເຮັດໄປເນາະ ຊ້າກະຂໍໂທດຂໍອະໄພ. ບໍ່ເປັນຫຍັງພີ່ນ້ອງເອີຍເນາະ ຄ່ອຍເຮັດໄປເລື້ອຍໆແຫຼະເນາະ. ຄັນ ໃຄຢູ່ດອກ ມັນຮົ່ມຢູ່ເດ້ແຖວນີ້ກໍໄດ້. ໂດຍ. ຕອນເຊົ້າກໍຮົ່ມທາງນີ້ນີ້ເນາະ. ໂດຍ ຮົ່ມທາງນີ້. ຍັງເຫຼືອແຕ່ຊາຍບັດນີ້ ແຮ່ກັບຊາຍພີ່ນ້ອງເອີຍ. ແຮ່ກັບຊາຍນະ ຢ່າງລະເຄິ່ງ ລົດໄຫຼເພິ່ນນັ້ນແຫຼະເນາະ. ໂດຍ. ຖ້າວ່າລົດດຳນະ ມັນແພງເລີຍ 3 ລ້ານປາຍພຸ້ນແຫຼະ. ຫາກລົດນີ້ກໍໜ້າຈະພໍຢູ່ບໍ່ເນາະ. ເບິ່ງກ່ອນ ເພາະວ່າເຮົາກະສ່ວນຫຼາຍກໍ່ໄວ້ຊື່ໆ ບໍ່ໂບກກໍໄດ້. ຫີນຊາຍ. ໂດຍ. ເຮົາກໍ່ໃຫ້ມັນງາມແລ້ວກະ ຖ້າເຮົາບໍ່ໂບກກໍໄດ້ນະ ໂອ້ເນາະ. ໂດຍ ແມ່ນ. ຖ້າເຮົາບໍ່ຢາກໂບກນະ ເຮົາກໍ່ໃຫ້ມັນໄດ້ແບບແລ້ວກະປະເລີຍກໍໄດ້ ແລ້ວກະເທຕາມພື້ນຫັ້ນ. ໂດຍ. ຖ້າວ່າໃສ່ຄິດວ່າໄດ້ ແມ່ນ ມັນກະໃຊ້ງານໄດ້ປົກກະຕິຢູ່ແລ້ວຫ້ອງນ້ຳ. ໂອ້ຍ ຂ້ອຍມີໄອເດຍໃໝ່ແລ້ວ ຂ້ອຍເຫັນເຂົາເຈົ້າໄປເຮັດຫ້ອງນ້ຳ ທໍ່ນີ້ແບບນີ້ເນາະ ທໍ່ໄປຊີ້ແລ້ວເນາະ. ແຕ່ວ່າເປັນທໍ່ ມັນຈະເປັນທໍ່ປາກຊາວບໍ່ຈັກ ໃຫຍ່ກວ່ານີ້ບໍ່? ເປັນທໍ່ຮ້ອຍ ອັນຮ້ອຍອັນນັ້ນຢູ່ ບໍ່ ອັນນີ້ກໍ ແມັດ 50 ພຸ້ນຈັກ ແລ້ວກໍແມັດ 20 ມັນຈະເປັນທໍ່ຍາວ ທໍ່ໃຫຍ່ ທໍ່ໃຫຍ່ ເອົາມາຕັ້ງເປັນວົງຄືຊີ້ ແລ້ວກໍເຈາະ ເຈາະ ເຮັດປະຕູ ເຮັດປະຕູເຂົ້າ ແລ້ວກໍເປັນຫ້ອງນ້ຳເສີຍ ເຈາະຈັ່ງຊີ້ເລີຍ ເທິງມັນກໍປິດຝາມັນໄວ້ ແລ້ວກໍຮຽບຮ້ອຍ ເປັນຫ້ອງນ້ຳເສີຍ ບໍ່ໄດ້ຍາກ ບໍ່ຕ້ອງເຮັດຍາກ ບໍ່ຕ້ອງກັນວ່າໄອ້ນັ້ນແຫຼະ ບໍ່ຕ້ອງກໍ່ຫຼາຍ. ແມ່ນ ຂ້ອຍເຫັນນະ ວ່າ ສູດນີ້ກໍຄັກ ເອົ້າ ທໍ່ໄປຊີ້ແຫຼະ ຂ້ອຍເຫັນເຂົາເຈົ້າເຮັດນະ ຕັ້ງຂຶ້ນໄປລຽງກັນປະມານສີ່ທ່ອນນີ້ແຫຼະ ສີ່ທ່ອນ ປະມານສີ່ທ່ອນ ແລ້ວກໍຝາປິດປຶບ ແລ້ວກໍຈິກໆຕາມຂອບມັນ ແລ້ວກໍເປັນຫ້ອງນ້ຳເສີຍ ແລ້ວກໍເຈາະ ເຮົາກໍຜ່າລົງເນາະ ແຕ່ວ່າມັນເປັນທໍ່ແມັດເນາະ ອັນນີ້ທໍ່ແມັດເດ້ນີ້ ຢ້ານແມັດປາຍນັ້ນນະ. ອາດຈະແມັດໃຫຍ່ກວ່ານີ້ເນາະ. ໂດຍ ເປັນຫ້ອງນ້ຳເສີຍ. ໂອ້ ວ່າ ປະຕູກໍຈັກວ່າຊິເຮັດໂຄ້ງໆ ຄືທໍ່ເລີຍເນາະ. ປະຕູກໍມ້ວນນັ້ນແຫຼະພີ່ນ້ອງ ມັນກໍຊິໄດ້ສາກມັນຢູ່ບໍ່ໄດ້ນະ ເວລາເຮົາຕັດເຈາະລົງໄປນະ. ໂອ້ ໄດ້ຢູ່. ວ່າ ຄັນເຮົາແບບບໍ່ຕ້ອງເຮັດແບບອີ່ຫຍັງມາກມາຍນະ ເຮັດແບບວ່າແບບຊີ້ກໍງ່າຍຢູ່. ມັນຫຼາຍພິທີໂພດເນາະ. ແມ່ນ. ວ່າ ເອົາທໍ່ໃຫຍ່ໆ ເຂົ້າທ່າດີຢູ່ເດີບັດນີ້ວ່າ. ຄັກຢູ່ເດ້ເນາະ. ເອົາ ພີ່ນ້ອງເອີຍ ເຄື່ອງທີ່ບ່າວແສນຊື້ມານີ້ກະ ແຕ່ກ່ອນນະກະເພິ່ນຂຽນໄວ້ນະ ຕອນລາຄາແລກທີ່ວ່າບ່າວແສນໂທໄປຫາເພິ່ນຕອນເຊົ້ານະ 3,197,000 ແຕ່ບັດນີ້ໂດດລືມບັດນີ້. ອ້າວ ຂ້ອຍບອກເພິ່ນໄປວ່າ ບລັອກນະເອົາ 278 ກ້ອນເດີວ່ານະ. ບັດນີ້ຄຸຍກັບທາງແມ່ເພິ່ນໃໝ່ໂດດວ່າ 285 ວ່າ ເອົ້າ ວ່າແມ່ນບໍ່ ລູກແຈ້ງເພິ່ນໄປວ່າ 278 ກໍເລີຍໄດ້ເພີ່ມອີກເຈັດກ້ອນເນາະ. ແລ້ວກະກັບທໍ່ຫັ້ນນະ ທໍ່ນັ້ນເດ້ວ່ານຸ ໂດຍ ທໍ່ພີນະ ທໍ່ນັ້ນນະ. ພໍດີບັດນີ້ເພິ່ນກະພໍດີເປັນລາຄາໃໝ່ບັດນີ້ພີ່ນ້ອງເອີຍເນາະ ພໍດີເປັນ 3,300,000 ກີບພີ່ນ້ອງເອີຍເນາະ. 6,000 ນີ້ເພິ່ນບໍ່ໄດ້ເອົາເນາະ 6,000 ນີ້ ໂດຍ ເພິ່ນເອົາແຕ່ 3,300,000 ພີ່ນ້ອງເອີຍເນາະ. ເບິ່ງປູນນີ້ເພິ່ນສອບໜຶ່ງເທົ່າໃດ? 3,300,000 ປູນຂຽວສອບໜຶ່ງ 83,000 ຕາມນີ້ເລີຍແຫຼະ ບໍ່ນຸ່ງເອີຍ ຄຸ້ມລາຄາກະຕາມບິນນີ້ເລີຍ. ໂດຍ 3,300,000. ຫາກຊາຍນຳເພິ່ນນີ້ ຖືວ່າເພິ່ນກໍເອົານຳເຮົາຖືກຢູ່. ໂອ້ ບໍ່ແສນສັ່ງ ອັນນີ້ເພິ່ນລວມຄ່າຊາຍພ້ອມ. ແຮ່ຊາຍພ້ອມໄດ້ນີ້ນະ ເພາະວ່າຂ້ອຍສັ່ງຢູ່ໃນເມືອງອະ ເມືອງຊົນເນາະ ເມືອງຊົນນະ ສ່ຳລົດຫຸ່ນໄຫຼນີ້ແລ້ວ ລ້ານເຈັດ ລ້ານເຈັດ ນີ້ລ້ານສອງໜຶ່ງນະ ລ້ານສອງ. ເຮົາລະຕີໄວ້ລ້ານຫົກເດ້ ເພາະວ່າວ່າຈັ່ງສັ່ງເຄື່ອງນຳເພິ່ນນີ້ ຖືວ່າຖືກກວ່າຮ້ານອື່ນຢູ່ໃດ໋. ແມ່ນ ບາງໝ່ອງນີ້ແພງກວ່ານີ້ກໍມີໃດ໋. ໂດຍ ທໍ່ນີ້ນະບໍ່ໄດ້ໄດ້ແສນຫົກນີ້ ແສນເຈັດພຸ້ນ ບາງເທື່ອ ໂອ້ ແສນເຈັດປາຍພຸ້ນໃດ໋ ເຂົາເຈົ້າອັນເວົ້ານະ ບໍ່ໄດ້. ເສົາຊ່ຳນີ້ກໍບໍ່ໄດ້ແສນຫ້ານະ ເຂົາເຈົ້າເວົ້າ 200,000 ໂລດອັນນີ້ນະ. ໂອ້ ໜ້າ 10 ນີ້ເນາະ. ກໍຖືວ່າລາວ ມັນກະມີແຕ່ບລັອກນີ້ ບລັອກນີ້ລາວຂາຍ ບາງຮ້ານນີ້ 4,000 ອັນນີ້ນະ 4,200 ໂຕນີ້ນະ. ຖ້າມາສົ່ງນຳເນາະ 4,200 ຖ້າເຮົາໄປເອົາເອງ ເຮົາອາດຈະ 4,000 4,000 ບາງຮ້ານນີ້ຄັນໝວຍ ຄັນວ່າມາສົ່ງນີ້ກໍດຶກ 5,000 ແລ້ວໃດ໋. ມັນເປັນບາງຮ້ານໃດ໋ ອັນນີ້ກະມັນບໍ່ສະເໝີໄປພີ່ນ້ອງ ເລື່ອງຂອງລາຄານະ. ອ້າຍໃຊ້ບໍລິການດຸ ຈັ່ງວ່າ ເພາະວ່າກັບຮ້ານເພິ່ນກໍເປີດໃໝ່ແດ່ ເພິ່ນອາດຈະເອົາລູກຄ້າແດ່ກໍມີຫັ້ນນະ. ແມ່ນ ເພິ່ນກຳລັງເຮັດໃໝ່ເດ້ຢູ່ຫັ້ນນະ. ຄືວ່າແຫຼະ ຄັນຄືວ່າເອົາລູກຄ້າ ຄືວ່າເຄື່ອງຂອງແພງກໍຫ່ວຍ ແນວມັນ ແລ້ວເພິ່ນອາໄສວ່າ ໄລ່ເລັກນ້ອຍກໍຢ່າມັນຫັ້ນນະເນາະ. ແມ່ນ ພໍໄດ້ໃຈລູກຄ້າເນາະ. ຊື້ໃຈລູກຄ້າ. ແຕ່ວ່າເພິ່ນກໍໂອເຄຢູ່ພີ່ນ້ອງເອີຍເນາະ. ຕອນແລກກໍຄິດວ່າຢ້ານເພິ່ນບໍ່ມາແລ້ວ ບໍ່ແຊນກໍ ໂດຍ ກໍໄຄແຕ່ວ່າທາງມັນກໍງ່າຍຢູ່ເນາະ. ຂັບຈວດມາຄາວດຽວເນາະ. ໄປໃສເດີບໍ່ນຸ່ງ. ໂດຍ ເຄື່ອງຂອງທັງໝົດນີ້ກໍເປັນທາງແມ່ເພັດເນາະ. ໂດຍ ທີ່ວ່າໄດ້ໃຫ້ທາງບໍ່ແສນສັ່ງເຄື່ອງສັ່ງຂອງມາມື້ນີ້ພີ່ນ້ອງເອີຍເນາະ. ໂດຍ ເອົາ ຂອບມົກຂອບໃຈເດີທາງແມ່ເພັດ ທີ່ຊ່ອຍບ່າວນົງ ຕັ້ງແຕ່ຊື້ທໍ່ ແລ້ວກໍຊື້ດິນບລັອກ ຫີນຊາຍ ປູນເນາະ ແລ້ວກະ ໂດຍ ທໍ່ນຳ. ຂອບມົກຂອບໃຈ ຂອບພະຄຸນແມ່ເພັດທີ່ຊ່ອຍເຫຼືອບ່າວນົງ. ບ່າວນົງຂໍອວຍພອນໃຫ້ແມ່ເພັດຈົ່ງຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງ ລ່ຳລວຍເງິນທອງ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບດ້ວຍຄຸນງາມຄວາມດີ ຂໍຄວາມປາດຖະໜານັ້ນເດີແມ່ເດີ ຈົ່ງສຳເລັດທຸກປະການ ທຸກປະການ ສາທຸ ສາທຸເນາະ. ເນາະ ພີ່ນ້ອງເອີຍ ໄປຊະພີ່ນ້ອງເອີຍ ຍັງແຕ່ແຮ່ກັບຊາຍບາດນີ້ເນາະ. ໂດຍ ຂໍງໍຢູ່ໃນລົດບໍ່ແຊນພຸ້ນ ດຽວຊິໄປເອົາມາໃຫ້ ລືມເດ້ເນາະ. ຂໍງໍ ອັນວ່າໂຕຂໍງໍນະ ມັນໄດ້ລິງ ມັນໄດ້ລິງ ຂຶ້ນໄປຕັດຕົ້ນໄມ້ ຢ້ານດົນໄປບັດລົ້ມທັບຂອງກັນອີກ. ໂດຍ ເລີຍຕັດອອກກ່ອນເນາະ. ໂດຍ ຕັດໄປຕັ້ງແຕ່ຕົ້ນລົມວ່າຊັ້ນ. ແມ່ນ ໄປຊະ ທາງເຮົາກໍຈະເລີຍ ດຽວຊິແວະໄປຫາທາງບໍ່ສວນກ່ອນ. ໂດຍ ໂດຍ ແວະໄປຫາບໍ່ສວນ ແລ້ວກໍອັບເດດເບິ່ງອັນເຮືອນຄົວເພິ່ນ ແລ້ວກໍຈັ່ງຊິເຂົ້າໄປບ້ານປ້າກ້ວຍເລີຍເນາະ. ໂດຍ ມີແຕ່ໄປພໍ້ກັນຢູ່ພຸ້ນແຫຼະເນາະ ບ່າວນົງ. ໂດຍ ໄປຖາມເບິ່ງນຳກັນພີ່ນ້ອງເອີຍ. ຊ່ວງນີ້ບ່າວນົງບໍ່ໄດ້ໄປຊ່ອຍຮອດບ່າວສວນ. ກະ ວຽກຢາກຂໍ ບໍ່ຕິໄດ້ພີ່ນ້ອງເນາະ ເຮົາມີວຽກມີງານ ເຮົາກະເຮັດຂອງເຮົາເນາະ. ໂດຍ ອັນນັ້ນກະປ່ອຍລາວເຮັດໄປ. ໂດຍ ລາວກະຈັ່ງຊິຮູ້ຈັກເຮັດຈັກເປັນແມ່ນບໍ່ລະເນາະ. ໂດຍ ມັນຫຍັງກະມີແຕ່ຜູ້ພາເຮັດພາທຳ ມັນກະບໍ່ຈັກຄິດເອງແມ່ນບໍ່ລະເນາະ. ຕ້ອງມີຜູ້ ຕ້ອງເຮັດ ຕ້ອງຝຶກເຮັດດ້ວຍຕົວເອງນຳເນາະ. ໂດຍ ບ່າວນົງກະຊິຝຶກງານແລກ ລອງເບິ່ງ. ໂດຍ ເອົາ ດີແລ້ວລະພີ່ນ້ອງເອີຍເນາະ. ດີໃຈນຳບ່າວນົງເພິ່ນທີ່ວ່າໄດ້ຫ້ອງນ້ຳແລ້ວ ຊິໄດ້ຫ້ອງນ້ຳໄດ້ພີ່ນ້ອງເອີຍເນາະ. ກໍມັນຊິເຮັດໃຫ້ມັນດີ ຫາອະນາຄົດ ມີຄົນຢາກມາຢາກຖ່າຍກໍໃຫ້ເພິ່ນເຂົ້າໂລດນະ. ໂດຍ ອໍ ໂທ້ ຫຍັງຊະອັນນີ້? ໂອ້ ພີ່ນ້ອງເອີຍເນາະ. ນັ່ງກິນຜູ້ດຽວບໍ່ແຊບເອີຍ. ສະດີ ລອງຈັກຄຳກ່ອນບໍ່ ຈັ່ງເມືອ. ເອົາຂອງງໍມາຢູ່ຫະ. ນີ້ໆ ມາລອງໝາກຂາມນຳບ່າວນົງນີ້. ຄິດຢາກແຕ່ເຊົ້າແທ້. ໄປກໍດີພີ່ນ້ອງເອີຍ ໝາກຄຸມໝາກຂາມ. ບໍ່ເຜັດ. ບໍ່ເຜັດບໍ່? ບໍ່ເຜັດ ຈະລົດຊາດອອກອັນນັ້ນ ນ້ຳ ນ້ຳຕານນັ້ນ ແມັກກີ້ບໍ່? ລົດຊາດແມັກກີ້ ບໍ່ມີນ້ຳປາກໍໄດ້ ເອົາໃສ່ແມັກກີ້. ແຊບໆ. ໄວເນາະເພິ່ນກໍເນາະ ຫຼາຍຄົນມາແລ້ວ ເປີດກ້ອງຈົນບໍ່ທັນ ເວົ້າແທນກະ ບຶ້ມໆ ເຂົ້າແລ້ວ. ໂອ້ ບ່າວສາລີເພິ່ນກິນນຳບໍ່ໄດ້ເດ້ນີ້. ຫື? ເປັນກະເພາະເພິ່ນນະ. ຍອມໆ ໝາກຂາມ. ຂອງງໍ ຂອງງໍ. ໂອ້ ຂອງງໍໄວ້ໃສ່ທໍ່ ຕັ້ງແຕ່ຫົວສ້ວມບັດນີ້ພີ່ນ້ອງເນາະ. ຜູ້ໃດໃຫ້ເພິ່ນເຮັດເປັນຮູບເປັນໂຮງກ່ອນ ຈັ່ງຄ່ອຍວ່າກັນເນາະ. ໂດຍ ຄິດວ່າໂຕນີ້ໜ້າຈະບໍ່ຜິດພາດ ຕັ້ງສ້ວມ. ຄືຂ້ອຍຢາກເຮັດໃຫ້ FC ເພິ່ນເບິ່ງອັນໜ້າບ່າວສາລີກິນໝາກຂາມ. ນ້ຳລາຍແຕກນຳໂລດ. ປ້າ ພີ່ນ້ອງເນາະ. ອື່ນນ້ຳລາຍນຳກໍ ນາຍພົງໃຫ້ກ້ອງບໍ່ໄດ້ຈັກ. ບ່າວສາລີກິນນຳບໍ່ໄດ້ ອື່ນນ້ຳລາຍຫ່າງໆເລີຍ. ເຜັດບໍ່ແຈ່ວ ຫຼືພໍດີ? ພໍດີ. ກິນ ໂອເຄ ອັນບ່າວຕາເດ້ເນາະ. ຕາເພິ່ນຍັງຄາປັ້ນເຂົ້າຢູ່ເພິ່ນ. ໂອ້ ພາດ ມັກກິນສົ້ມກິນຊອດ. ມາ ພໍແລ້ວບາດນີ້. ໂອເຄ ໂດຍ ແຕ່ຫຼາຍເນາະ. ໂດຍ ໄປເດີບ່າວນົງເດີ. ໂດຍ ວ່າຊັ້ນຊິໄປບ້ານບ່າວສວນແລ້ວກະມີແຕ່ໄປພໍ້ກັນຢູ່ພຸ້ນເນາະ. ໂດຍ ໄປພີ່ນ້ອງເອີຍ. ໂອເຄ ໂອເຄ ບ່າວນົງ ໂດຍ ໄປພີ່ນ້ອງເອີຍ ດຽວຊິເມືອແວະບ້ານບ່າວສວນ ແລ້ວກະຈັ່ງຊິເຂົ້າໄປບ້ານປ້າກ້ວຍເລີຍເນາະ. ມາຊັ້ນເນາະ ສຳລັບຄລິບນີ້ກະຈະໄດ້ຂໍຕົວໄປກ່ອນເດີພີ່ນ້ອງເດີເນາະ. ຜິດພາດແນວໃດກະຂໍໂທດຂໍອະໄພຫຼາຍໆເນາະ. ຢູ່ດີມີແຮງເບິດທຸກທ່ານທຸກຄົນ. ມື້ນີ້ກະສັ່ງເຄື່ອງສັ່ງຂອງມາໃຫ້ທາງບ່າວນົງ ເຄື່ອງຫ້ອງນ້ຳກັບປູນ 10 ສອບພີ່ນ້ອງເອີຍເນາະ ປູນຂຽວເນາະ. ເຮົາຢູ່ດີມີແຮງເບິດທຸກຜູ້ທຸກຄົນເດີ. ແລ້ວກະກ່ອນອື່ນກະຂອບຄຸນຂອບຄຸນທາງແມ່ເພັດເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາພີ່ນ້ອງເອີຍ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ ອາຍຸໝັ້ນຍືນຍາວ. ສຳລັບມື້ນີ້ລຳລາໄປກ່ອນແລ້ວພີ່ນ້ອງເອີຍ. ສະບາຍດີເນາະພີ່ນ້ອງເນາະ.